ອ້າວ ສະບາຍດີພີ່ນ້ອງປ້ອງປາຍ ມາພໍ້ກັນອີກເທື່ອໜຶ່ງພີ່ນ້ອງ. ອ້າວ ກໍວ່າໜອງນີ້ ເວລານ້ຳຫຼາຍນີ້ ຂີ້ເຫີຂີ້ເຕີຊິບໍ່ຄ່ອຍເຫັນ ພໍນ້ຳມັນເລີ່ມໜ້ອຍ ກໍເລີ່ມເຫັນທັງຕໍທັງຂີ້ເຫີ ສິ່ງປະຕິກູນທັງຫຼາຍ ໄມ້ນອກຂອກຕາກໍຊິເຫັນ. ນີ້ແຫຼະເພິ່ນວ່າ ນ້ຳໜ້ອຍກໍຊິແນມເຫັນຫຼາຍຢ່າງ ຖ້ານ້ຳຫຼາຍກໍຊິບໍ່ເຫັນ. ກໍປຽບຄືຄົນພີ່ນ້ອງ ຢູ່ຫຼາຍຄົນຖ້າສາມັກຄີກັນ ສາມັກຄີກັນ ເວົ້າກັນຖືກຕ້ອງກັນ ຊິບໍ່ຜິດ ຫາເງິນຫາຄຳກໍຊິໄດ້. ເພາະວ່າຄຳວ່າສາມັກຄີ ຫຼືວ່າປອງດອງກັນ ເວົ້າຖືກຕ້ອງກັນນີ້ນະ ໃນຄອບຄົວເຮືອນຊານນີ້ ມັນກໍບໍ່ຜິດ ມັນກໍຕ່າງຄົນກໍຕ່າງທຳມາຫາກິນ ກໍຊ່ອຍກັນທຳມາຫາກິນ ມັນກໍໄດ້ກໍມີ. ຖ້າເກີດວ່າຄົນຫຼາຍບໍ່ສາມັກຄີກັນ ມີແຕ່ຜິດແຕ່ຖຽງກັນ ໂອ້ຍ ລຳບາກພີ່ນ້ອງ. ລຳບາກຫຍັງ? ເພາະວ່າຄົນທີ່ຢູ່ຮ່ວມກັນຜິດຖຽງກັນ ກິນເຂົ້າຮ່ວມກັນກໍຊິບໍ່ແຊບ. ຢູ່ຄົນໜ້ອຍກໍເຮັດວຽກກໍຊິລຳບາກແດ່ ບໍ່ມີຄົນຊ່ອຍ ບໍ່ມີຄົນຊ່ອຍກໍດີຢ່າງ ແຕ່ວ່າຢູ່ຫຼາຍຄົນຜິດຖຽງກັນ ບໍ່ສາມັກຄີກັນ ບໍ່ຄວນຢູ່ ຄວນຢູ່ຜູ້ດຽວພີ່ນ້ອງ. ເພິ່ນວ່າ ຖ້າຄົນຫຼາຍ ມັນກໍຊ່ອຍເຫຼືອຈຸນເຈືອກັນ ຖ້າຄົນໜ້ອຍ ມັນກໍລຳບາກຂຶ້ນ. ດີບໍ່ດີກໍຢູ່ທີ່ການບໍ່ສາມັກຄີເດີພີ່ນ້ອງເອີຍ. ມັກຄລິບນີ້ກໍກົດໄລກົດແຊເດີພີ່ນ້ອງປ້ອງປາຍ. ຄຳວ່າສະບາຍດີ.